ແລ້ວກໍອີກເທື່ອໜຶ່ງເນາະ ບັນດາທ່ານແຂກທີ່ໄດ້ມາຮ່ວມງານເທດສະການ ສະບາຍດີ ກໍຄືສະເຫຼີມສະຫຼອງບຸນວັນຊາດທີ 2 ທັນວາໃນຄັ້ງນີ້ ທີ່ຢູ່ທາງເບື້ອງນອກເນາະ ໂດຍສະເພາະກໍທາງແຂກທີ່ເຊື້ອເຊີນ ແລະກໍເຈົ້າຂອງງົວກໍດີເນາະ ທີ່ໄດ້ມາຮ່ວມ ຂໍອະນຸຍາດເນາະ ເຂົ້າມາທາງຜາມໄຊຂອງພວກເຮົາ ໃຫ້ໄດ້ນັ່ງ ໄດ້ມີສະຖານທີ່ເນາະ ກະກຽມຕ້ອນຮັບບັນດາທ່ານບັນດາແຂກ. ເອົາ ຂໍເຊື້ອເຊີນເນາະ ຫຼາຍພາກສ່ວນ ເອົາມາຮອດມາເຖິງແລ້ວກໍຂໍເຊີນ ຍັງລໍຖ້າກ້ອນກຳລັງ ປກສ ໜ້ອຍໜຶ່ງ. 1953 ເປັນເມືອງພູດອຍທີ່ຫ່າງຈາກເທດສະບານແຂວງປະມານ 136 ກິໂລຕາແມັດ, ມີເນື້ອທີ່ທັງໝົດ 1,938 ກິໂລຕາແມັດ, ມີ 28 ບ້ານ, ມີໜຶ່ງຈຸດສຸມພັດທະນາ, ມີພົນລະເມືອງ 19,054 ຄົນ, ຍິງ 9,218 ຄົນ, ມີສາມເຜົ່າຄື ເຜົ່າລາວກວມ 14.80 ເປີເຊັນ, ເຜົ່າມົ້ງ 83.10 ເປີເຊັນ, ເຜົ່າກຶມມຸ 2.10 ເປີເຊັນ. ປະຊາຊົນມີມູນເຊື້ອ ມຸ້ງໝັ້ນຂະຫຍັນພຽນໃນການອອກແຮງງານ ປູກຝັງລ້ຽງສັດໃຫຍ່ໃຫ້ກາຍເປັນສິນຄ້າຕົ້ນຕໍ. ສະນັ້ນ ມາຮອດປີ 2018 ທາງຄະນະນຳຂອງເມືອງຈຶ່ງໄດ້ກຳນົດເອົາເທດສະການແຂ່ງຂັນງົວງາມ ຕິດພັນກັບປະເພນີອັນດີງາມຂອງເຜົ່າໃນທຸກໆປີ ເພື່ອສ້າງຄວາມເອກອ້າງທະນົງໃຈໃຫ້ແກ່ນັກທຸລະກິດ, ພໍ່ຄ້າຊາວຂາຍ ແລະ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຕະຫຼອດຮອດປະຊາຊົນຊາວເມືອງງອກ ໄດ້ເອົາໃຈໃສ່ສົ່ງເສີມການປູກການລ້ຽງ ຫຼື ການຮວມງົວໃຫ້ນັບມື້ຫຼາຍຂຶ້ນກວ່າເກົ່າ. ນອກຈາກການປູກ ແລະ ລ້ຽງໄວ້ໃຊ້ໃນຄອບຄົວແລ້ວ, ຍັງສາມາດຂາຍອອກເພື່ອເປັນສິນຄ້າໃຫ້ດີຂຶ້ນເທື່ອລະກ້າວ. ເຊີນ ເຊີນກ້ອນກຳລັງ ປກສ ປກສ ກ້າວເຂົ້າສູ່ພິທີ. ກ້ອນກຳລັງ ປກສ ປກສ ແມ່ນກ້ອນກຳລັງໜຶ່ງທີ່ເປັນພື້ນຖານຂອງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແຕ່ຂັ້ນເມືອງຮອດຂັ້ນຮາກຖານບ້ານ. ໃນໄລຍະຜ່ານມາ, ສອງກຳລັງໄດ້ຕັ້ງໜ້າເຮັດໜ້າທີ່ຕາມພາລະບົດບາດ ເປັນເສນາທິການໃຫ້ແກ່ຄະນະພັກເມືອງ ໃນການເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບສຸກໃນທົ່ວປວງຊົນດ້ວຍຄວາມຮັບຜິດຊອບສູງ, ສ້າງກອງກຳລັງ, ສ້າງກຳລັງຫຼວງ, ກຳລັງທ້ອງຖິ່ນ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ຕ້ານທຸກປາກົດການຫຍໍ້ທໍ້ຕ່າງໆທີ່ຈະເກີດຂຶ້ນ ໃຫ້ມີຄວາມສະຫງົບປອດໄພ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ສຸມໃສ່ສອງວາລະແຫ່ງຊາດ, ໂດຍສະເພາະແກ້ໄຂບັນຫາຢາເສບຕິດໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ. ຕິດຕາມດ້ວຍກອງກຳລັງຄຸ້ມກັນເມືອງ. ຄຸ້ມກັນເມືອງ ເຊິ່ງປະກອບດ້ວຍອົງການຈັດຕັ້ງຂອງພັກ ແລະ ອົງການຈັດຕັ້ງມະຫາຊົນ. ກຳລັງດັ່ງກ່າວເປັນກຳລັງໜຶ່ງທີ່ສຳຄັນ. ຕິດພັນກັບການອະນຸລັກປ່າໄມ້, ສິ່ງແວດລ້ອມ, ສົ່ງເສີມການທ່ອງທ່ຽວທຳມະຊາດ ແລະ ການພັດທະນາການບໍລິການສິນຄ້າສູ່ຕ່າງປະເທດໃຫ້ປາກົດຜົນເປັນຈິງ. ຕໍ່ໄປ, ເຊີນກ້ອນກຳລັງກຸ່ມເສດຖະກິດກ້າວເຂົ້າສູ່ພິທີ. ວຽກງານເສດຖະກິດແມ່ນວຽກງານໜຶ່ງທີ່ເປັນໃຈກາງຂອງທຸກຂົງເຂດວຽກງານ, ໂດຍສະເພາະແມ່ນການຊຸກຍູ້ປຸກລະດົມໃຫ້ປະຊາຊົນບັນດາເຜົ່າ, ນັກທຸລະກິດ ໄດ້ປະຕິບັດໜ້າທີ່ພັນທະຕໍ່ພັກລັດຕາມສິດຂອງພົນລະເມືອງລາວ, ໄດ້ສູ້ຊົນເກັບລາຍຮັບເຂົ້າງົບປະມານຂອງແຕ່ລະປີໄດ້ຕາມຄາດໝາຍ, ສູ້ຊົນແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ນັບມື້ນັບດີຂຶ້ນ, ເຮັດໃຫ້ຄອບຄົວທຸກຍາກໃນທົ່ວເມືອງຫຼຸດພົ້ນອອກຈາກຄວາມທຸກຍາກໂດຍພື້ນຖານ. ຖືເອົາການປູກຝັງ ແລະ ລ້ຽງສັດໃຫຍ່ ເປັນຕົ້ນແມ່ນການລ້ຽງງົວ ໃຫ້ກາຍເປັນສິນຄ້າຂອງພໍ່ແມ່ປະຊາຊົນບັນດາເຜົ່າໃນທົ່ວເມືອງ ໃຫ້ນັບມື້ມີຄວາມເຂັ້ມແຂງຂຶ້ນເທື່ອລະກ້າວ. ຕິດຕາມດ້ວຍກ້ອນກຳລັງກຸ່ມວັດທະນະທຳສັງຄົມ. ຂົງເຂດວັດທະນະທຳສັງຄົມເປັນຂົງເຂດໜຶ່ງທີ່ສຳຄັນ, ໂດຍຖືເອົາການສ້າງບ້ານສາທາລະນະສຸກແບບຢ່າງ, ບ້ານວັດທະນະທຳ, ບ້ານພັດທະນາສີມືແຮງງານ ຢ່າງເປັນລະບົບຕໍ່ເນື່ອງ. ໃນໄລຍະຜ່ານມາກໍໄດ້ເອົາໃຈໃສ່ເຮັດໜ້າທີ່ປຸກລະດົມຊຸກຍູ້ປະຊາຊົນບັນດາເຜົ່າ ປົກປັກຮັກສາ ແລະ ເຄົາລົບນັບຖືວັດທະນະທຳ, ຮີດຄອງປະເພນີອັນດີງາມ ທີ່ເປັນເອກະລັກຂອງຊາດ, ຂອງເຜົ່າ, ສູ້ຊົນພັດທະນາແຫຼ່ງທ່ອງທ່ຽວຕ່າງໆ, ສາມາດດຶງດູດເອົານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ມາທ່ຽວຊົມໃຫ້ຫຼາຍຂຶ້ນ. ຄຽງຄູ່ກັນນີ້ກໍໄດ້ຊຸກຍູ້ສົ່ງເສີມອັດຕາເຂົ້າຮຽນຂອງເດັກໃນເກນອາຍຸໃຫ້ບັນລຸຕາມຄາດໝາຍທີ່ວາງໄວ້, ສົ່ງເສີມກິລາ, ສິລະປະ, ວັນນະຄະດີ ຢູ່ແຕ່ລະຂົງເຂດ ຈົນຮອດຮາກຖານບ້ານຢ່າງເປັນຂະບວນການຟົດຟື້ນ. ຕໍ່ໄປ, ກ້ອນກຳລັງຊາວໜຸ່ມເຍົາວະຊົນ. ກຳລັງຊາວໜຸ່ມເຍົາວະຊົນເປັນໜໍ່ແໜງທີ່ສຳຄັນຂອງພັກ. ໃນປັດຈຸບັນ, ທົ່ວເມືອງໝອກມີໂຮງຮຽນທັງໝົດ ແຕ່ຊັ້ນອະນຸບານຮອດຊັ້ນມັດທະຍົມປາຍ 43 ແຫ່ງ, ມີ 215 ຫ້ອງຮຽນ, ມີຄູອາຈານທັງໝົດ 281 ຄົນ, ຍິງ 115 ຄົນ, ຫ້ອງຮຽນອະນຸບານຫົກແຫ່ງ, ມີນັກຮຽນທັງໝົດ 558 ຄົນ, ຍິງ 263 ຄົນ, ປະຖົມ 28 ແຫ່ງ, ມີນັກຮຽນທັງໝົດ 2503 ຄົນ, ຍິງ 1193 ຄົນ, ມັດທະຍົມຕົ້ນເຈັດແຫ່ງ, ມີນັກຮຽນ 1383 ຄົນ, ຍິງ 656 ຄົນ ແລະ ຊັ້ນ ມ.ປາຍສອງແຫ່ງ, ມີນັກຮຽນທັງໝົດ 512 ຄົນ, ຍິງ 186 ຄົນ. ໃນນີ້ເປັນສະມາຊິກອະນຸຊົນ 472 ນ້ອງ, ຍິງ 271 ນ້ອງ, ເປັນສະມາຊິກເຍົາວະຊົນ 784 ນ້ອງ, ຍິງ 359 ນ້ອງ ແລະ ເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ 469 ນ້ອງ, ຍິງ 327 ນ້ອງ. ສາມາດປະຕິບັດຂໍ້ແຂ່ງຂັນສາມດີສີ່ຮູ້ຂອງກອງເຍົາວະຊົນທັນວາ ບັນລຸ 85 ສ່ວນຮ້ອຍ ແລະ ຂໍ້ແຂ່ງຂັນສີ່ບົກຂອງຊາວໜຸ່ມ ບັນລຸ 90 ສ່ວນຮ້ອຍ. ຕິດຕາມດ້ວຍກ້ອນກຳລັງມວນຊົນບ້ານນະຄອນ. ບ້ານນະຄອນເປັນບ້ານເທດສະບານ ເຊິ່ງປະກອບມີພົນລະເມືອງທັງໝົດ 2047 ຄົນ, ຍິງ 944 ຄົນ, ມີ 358 ຄອບຄົວ, ປະກອບມີສາມຊົນເຜົ່າຄື ເຜົ່າມົ້ງ 73.23 ເປີເຊັນ, ເຜົ່າລາວລຸ່ມ 25.56 ເປີເຊັນ, ກຶມມຸ 1.21 ເປີເຊັນ. ເຊື່ອຖືສາສະໜາພຸດ ແລະ ຮີດຄອງຜີ. ປະຊາຊົນເຄີຍມີມູນເຊື້ອສາມັກຄີຊ່ວຍເຫຼືອເຊິ່ງກັນແລະກັນ, ມີວັດທະນະທຳຮີດຄອງປະເພນີອັນດີງາມ, ມີຄວາມດຸໝັ່ນຂະຫຍັນພຽນໃນການອອກແຮງງານ ແລະ ຫຍິບປັກຖັກແສ້ວ ຕ່ຳຫູກທໍໄໝ, ມີສີໄມ້ລາຍມືໃນການຈັກສານຜ້າຂະຫວາຍ, ມັດຍູກວດ. ພ້ອມກັນນີ້ ອຳນາດການປົກຄອງ ມີລະບຽບກົດໝາຍປົກຄອງທ້ອງຖິ່ນ. ປະຊາຊົນບັນດາເຜົ່າໄດ້ຍຶດຖືເອົາການປູກຝັງລ້ຽງສັດໃຫຍ່ເປັນຕົ້ນຕໍ ແລະ ການບໍລິການເປັນສຳຮອງ ເພື່ອສ້າງລາຍຮັບໃຫ້ແກ່ຄອບຄົວສາມາດກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ. ຮຽນບັນດາທ່ານແຂກ, ທ່ານຍິງ, ທ່ານຊາຍ ທີ່ໄດ້ສະຫຼະເວລາເຂົ້າຮ່ວມງານເທດສະການແຂ່ງຂັນງົວງາມ ບຸນວັນຊາດທີ 2 ທັນວາ ຕິດພັນບຸນປະເພນີຂອງເຜົ່າ ໃນມື້ນີ້ທີ່ນັບຖື ແລະ ຮັກແພງທັງຫຼາຍ. ດັ່ງພວກເຮົາຮັບຮູ້ນຳກັນແລ້ວວ່າ ມື້ນີ້ເປັນມື້ທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງ ທີ່ທາງເມືອງໝອກໄດ້ຈັດງານເທດສະການແຂ່ງງົວງາມຄັ້ງທີ 6 ປະຈຳປີ 2025 ຂຶ້ນຢ່າງເປັນທາງການ ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນການສະເຫຼີມສະຫຼອງບຸນວັນຊາດທີ 2 ທັນວາ ຄົບຮອບ 50 ປີ, ບຸນປະເພນີບັນດາເຜົ່າ ແລະ ງານເທດສະການແຂ່ງງົວງາມປະຈຳປີ 2025 ຢ່າງເບີກບານມ່ວນຊື່ນ ແລະ ເຕັມໄປດ້ວຍບັນຍາກາດອັນຟົດຟື້ນ. ໃນພິທີຄັ້ງນີ້ ໄດ້ເປັນກຽດຕ້ອນຮັບທ່ານ ຄຳຜຸຍ ໂນລາ ກຳມະການພັກແຂວງ, ເລຂາພັກເມືອງ ທີ່ໄດ້ໃຫ້ກຽດເຂົ້າຮ່ວມກອງປະຊຸມໃນຄັ້ງນີ້ຢ່າງສຸດອົກສຸດໃຈ. ຂໍສະແດງຄວາມຊົມເຊີຍ. ຂໍສະແດງຄວາມຕ້ອນຮັບທ່ານ ສິງໄຊ ດວງມາລາ ປະທານຄະນະກຳມະການປົກຄອງເມືອງ ກໍເປັນກຽດເຂົ້າຮ່ວມ. ຂໍສະແດງຄວາມຊົມເຊີຍ. ມີບັນດາທ່ານການນຳຂອງເມືອງ, ແຂກທີ່ຖືກເຊື້ອເຊີນອ້ອມຂ້າງຂອງເມືອງ ກໍໄດ້ເປັນກຽດເຂົ້າຮ່ວມ. ຂໍຊົມເຊີຍ. ມີອຳນາດການປົກຄອງບ້ານ, ເຖົ້າແກ່ແນວໂຮມ, ຫົວໜ້າສິງຊາວ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າພາຍໃນເມືອງໝອກ ກໍເປັນກຽດເຂົ້າຮ່ວມ. ຂໍສະແດງຄວາມຊົມເຊີຍ. ສະນັ້ນ ເພື່ອເຮັດໃຫ້ພິທີເປີດຢ່າງເປັນທາງການ, ວາລະຕໍ່ໄປນີ້ ຂ້າພະເຈົ້າໃນນາມຄະນະຈັດຕັ້ງຂໍຜ່ານໜັງສືອະນຸມັດວ່າດ້ວຍການຈັດງານເທດສະການໃນຄັ້ງນີ້. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ, ແຂວງຊຽງຂວາງ, ເມືອງໝອກ, ເລກທີ 04/ຄປມ, ເມືອງໝອກ, ລົງວັນທີ 28 ພະຈິກ 2025. ຂໍ້ຕົກລົງວ່າດ້ວຍການອະນຸມັດເປີດງານເທດສະການແຂ່ງງົວງາມປະຈຳປີ 2025 ຢູ່ເມືອງໝອກ. ອີງຕາມມາດຕາ 37 ໝວດທີ 4 ຂອງກົດໝາຍວ່າດ້ວຍການປົກຄອງທ້ອງຖິ່ນແຫ່ງ ສປປ ລາວ ສະບັບເລກທີ 78/ສພຊ ລົງວັນທີ 20 ມີນາ 2025. ອີງຕາມຂໍ້ຕົກລົງຂອງປະທານຄະນະກຳມະການປົກຄອງເມືອງ ສະບັບເລກທີ 01/ຄປມ ລົງວັນທີ 24 ພະຈິກ 2025 ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ, ບຸນປະເພນີບັນດາເຜົ່າ ແລະ ງານເທດສະການງົວງາມປະຈຳປີ 2025. ປະທານຄະນະກຳມະການປົກຄອງເມືອງຕົກລົງ. ມາດຕາ 1 ຕົກລົງອະນຸມັດເປີດງານເທດສະການແຂ່ງງົວງາມປະຈຳປີ 2025 ຢູ່ເມືອງໝອກຂຶ້ນຢ່າງເປັນທາງການ ໃນຄັ້ງວັນທີ 1 ທັນວາ 2025. ມາດຕາ 2 ບັນດາຫ້ອງການ, ກົມກອງ, ອຳນາດການປົກຄອງບ້ານ 28 ບ້ານ ແລະ ປະຊາຊົນບັນດາເຜົ່າທົ່ວເມືອງໝອກ ຈົ່ງຮັບຮູ້ ແລະ ພ້ອມກັນເຂົ້າຮ່ວມສະເຫຼີມສະຫຼອງດ້ວຍບັນຍາກາດຟົດຟື້ນ ແລະ ຮັບປະກັນຄວາມປອດໄພໃນທຸກດ້ານ. ມາດຕາ 3 ຂໍ້ຕົກລົງສະບັບນີ້ມີຜົນສັກສິດນັບແຕ່ວັນລົງລາຍເຊັນເປັນຕົ້ນໄປ. ວ່າເຖິງມັນຈະນ້ອຍ ກໍເປັນນ້ຳຈິດນ້ຳໃຈເນາະ ດ້ວຍຈິດໃຈອັນສູງສົ່ງ ແລະ ສົມຄວນ, ແຕ່ຍ້ອນການຫ້າງຫາກະກຽມຫຼາຍພາກສ່ວນ ຄິດວ່ານ້ອຍໆສ່ຳນີ້ ໂອ້ຍ ເຮົາເອົາງົວຊົນດຽວ ບາງເທື່ອກໍຊິຫຼາຍກວ່ານີ້ ແຕ່ກໍເປັນອັນນີ້ທາງການພີ່ນ້ອງເນາະ ໃຫ້ກຳລັງໃຈເຊິ່ງກັນແລະກັນຈັ່ງຊີ້ແຫຼະ ຈັ່ງລ້ຽງງົວຂາຍເອົາເດີ ຈັ່ງໄດ້ຫຼາຍ. Ready, one, two, smile. Ready, one, two, smile. Happy. यही चीज़ तो बाद में याद आएगी। ເຈົ້າ ຂໍຊົມເຊີຍອີກເທື່ອໜຶ່ງ ຂໍຊົມເຊີຍ. ໂອເຄ ຂອບໃຈ. ຕໍ່ໄປນີ້ ຂໍຖືເປັນກຽດຮຽນເຊີນ ເຈົ້າຂອງງົວ ທ່ານ ຕົງ ປໍຢ່າງ ຂຶ້ນສູ່ເວທີ ຂໍເຊີນ ແລະ ເຊີນທ່ານ ເຢທໍ່ ນ້ຳຕາ ແລະ ທ່ານ ຍົງ. ຄັນໂຕນີ້ບໍ່ສູ້ແລ້ວ ເອົາໂຕອື່ນມາສັບໆໄດ້ຊື່ ໃຫ້ມັນມີການໄດ້ຊົມພີ່ນ້ອງເນາະ ໃຫ້ໄດ້ຊົມ. ມື້ນີ້ໂຕໃດ ໂອ້ ໄດ້ຊົນມື້ນີ້ກໍເປັນກຽດມຸງຄຸນອັນຢ່າງຍິ່ງພີ່ນ້ອງ ເພາະວ່າເປັນເທດສະການພວກເຮົາຈັດຂຶ້ນມາຫຼາຍປີແລ້ວ. ທຽບນ້ຳໜັກນະ ທຽບຄູ່ໃສ່ກັນແຕ່ລະໂຕນີ້ກໍຖືວ່າໃກ້ຄຽງກັນຫຼາຍ. ສະນັ້ນກໍເອົາມັນມາ ເອົາໃຈດຽວເບິ່ງຈັກຍົກກ່ອນ. ແຕ່ບາງເທື່ອງົວໃຈບໍ່ເປັນຢູ່ ແຕ່ວ່າຄົນໃຈເປັນພີ່ນ້ອງເອີຍ ຈູງມາໃສ່ເລີຍ. ມັນແນວນີ້ແຫຼະ. ບາງເທື່ອກະງົວບໍ່ເຫັນຄັງກວ້າງປານນີ້ຈັກເທື່ອເນາະ ບໍ່ເຫັນຄົນຫຼາຍ ມັນກະຕື່ນໜ້ອຍໜຶ່ງ. ອັນຈຸຊົມງົວແລ້ວແມ່ນອອກເຮີອອກເອົາໄກໜ້ອຍໜຶ່ງເດີເນາະ ມັນເປັນອັນນີ້ແຫຼະ ບ້ານເຮົາຈັ່ງວ່າບໍ່ກຳນົດເອົາສະຖານທີ່ນີ້ເປັນສະຖານທີ່ງົວຊົນໄດ້ ເພາະວ່າເວົ້າໄດ້ຍິນແລ້ວກໍບໍ່ປະຕິບັດສ່ວນຫຼາຍຫັ້ນນາ. ອັນນີ້ຈັ່ງວ່າສົມເປັນຄູ່ເອກແທ້. ພໍ່ແມ່ເຈົ້າເກີດເຈົ້າຮູ້ກ່ອນຂ້ອຍນີ້. ອາໂຫຼ ອາໂຫຼ ໃນເຈົ້າ ຍາວຊັ້ນນາຈາກະເດເຈົ້ານາ ໂອ້ ຈຸຈາ ຕົວພວກຢູ່ ສະແພງຕູຕົວເດເຈົ້າເລີຍລະ ເຮົາຈະເຕີເຈົ້າລະ ຈຸຈານາ ເກຍນ້ອງເຊຍເຈົ້າແນວ ຕົວຈິງຢູ່ຢາ ຊ່ວງນາແນວ ຕົວເຈີຕົວ ອັນດັບເປ ປະກວດ ຊ່ວງນາເຈີຈິເຕົາ ຕິດອັນດັບລະ ກູລອງເຊຍຕົວນີ້ນະ ກໍຊ່ວງເຊຍເນາະ ກໍນີ້ຄືເຍກະຕົວເຍກ ຄືກູກະຕົວກູ ຕົວຍູ້ ກໍຊິເຈົ້າລະ. ໂອ້ ສະແດງຄວາມຊົມເຊີຍເດີ ເຊີນບັນດາທ່ານຜູ້ແຂກຕົບມືຊົມເຊີຍເດີ. ຄູ່ນີ້ຖືວ່າ ໂອ້ ຊົນຢ່າງສົມກຽດພີ່ນ້ອງເນາະ ແຕ່ວ່າສູສີດຽວ ມັນຢ້ານຄົນໂຕນີ້ອອກ ບໍ່ແມ່ນຫຍັງ ບັດໃໝ່ເອົາຕື່ມ ແນວນີ້ນະ ໃຫ້ກຳລັງໃຈຊຸກຍູ້ສົ່ງເສີມພີ່ນ້ອງເນາະ. ໃນປຸມເຈົ້າຊິຖ່າຍເຮົາໄດ້ຈ້າລະຢາ ຍັງບໍ່ເຈົ້າຊິຖ່າຍເຮົາເນາະ ຈ້າລະດອກເປຊັນດີຊະ ເຮົາຢາເຕຍເຮົາຈິມົວລະເນາະລະ ເຕຍໂຈເປຢາຊອເລີຍເນາະລະຢາ. ເອົາກະກຽມເດີ ຜູ້ໃດຊິສູ້ກັບງົວຂອງຕອງສີກະກຽມ. ໂອ້ຍ ພະນັກງານແທ້ໆ ຊິບໍ່ສູ້ໄດ້ ຕອງສີເຮັດແລ້ວນະມື້ນີ້ນະ. ຕົວເລີກຊິສູ້ຂອງງົວຕອງສີເດີ. ຊ່ອງວ່າງກໍວ່າກະກຽມແລ້ວແດ່ນະ ສົງໄສຕິດຕໍ່ຄູ່ ໃຫ້ເປັນຄູ່ນ້ຳຈິດນ້ຳໃຈ.